ງານເທດສະການອາຫານລາວປະຈຳປີ 2026 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 26 ຫາ 30 ມັງກອນນີ້ ຢູ່ທີ່ສວນເຈົ້າອະນຸວົງແຄມຂອງ, ເຊິ່ງພາຍໃນງານຈະມີຮ້ານຄ້າຫຼາຍກວ່າ 180 ຮ້ານເຂົ້າຮ່ວມ, ພ້ອມມີຫຼາກຫຼາຍກິດຈະກຳ. ໃນວັນທີ 14 ມັງກອນ 2026 ສະມາຄົມນັກທຸລະກິດແມ່ຍິງໄດ້ຖະແຫຼງຂ່າວການຈັດງານເທດສະການອາຫານລາວປະຈຳປີ 2026 ພາຍໃຕ້ຄຳຂວັນ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ ຂຶ້ນທີ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ໂດຍການເຂົ້າຮ່ວມ ແລະ ໃຫ້ກຽດຖະແຫຼງຂ່າວຂອງທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ 2026, ມີຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຕາງໜ້າບໍລິສັດເບຍລາວຈຳກັດ, ສະມາຄົມນັກທຸລະກິດແມ່ຍິງແຂວງສະຫວັນນະເຂດ ແລະ ແຂວງບໍລິຄຳໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ຈັນທະຈອນ ວົງໄຊ ໄດ້ຖະແຫຼງຂ່າວວ່າ ງານເທດສະການອາຫານລາວປະຈຳປີ 2026 ຈັດຂຶ້ນພາຍໃຕ້ຄຳຂວັນ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ. ງານເທດສະການອາຫານລາວເປັນຕະຫຼາດນັດລະດັບຊາດ ເພື່ອໃຫ້ຜູ້ປະກອບການແມ່ຍິງ ແລະ ຄອບຄົວ ໄດ້ຈຳໜ່າຍຜົນຜະລິດກະສິກຳ, ຫັດຖະກຳ ແລະ ໂຄສະນາຍີ່ຫໍ້ ແລະ ຄຸນນະພາບຂອງຕົນ. ຜູ້ບໍລິໂພກສາມາດຈັບຈ່າຍຊື້ຂາຍດ້ວຍຄວາມໝັ້ນໃຈໄດ້. ງານເທດສະການອາຫານລາວປີ 2026 ຈະເປີດໃນວັນທີ 26 ຫາ 30 ມັງກອນ ທີ່ສວນເຈົ້າອະນຸວົງແຄມຂອງຄືດັ່ງທຸກປີ. ໃນງານປີນີ້ ພວກເຮົາຈັດແບບເປີດກວ້າງ ໂດຍອະນຸຍາດໃຫ້ມີອາຫານລາວແບບພື້ນບ້ານ, ອາຫານລາວປະຍຸກ ແລະ ອາຫານນານາຊາດຈຳນວນໜຶ່ງມາວາງຂາຍເຖິງ 180 ຮ້ານ. ໃນນັ້ນຈະມີຈຳລອງເຮືອນຄົວລາວບູຮານ ຈາກປະສົບການຈິງຂອງຮ້ານອາຫານຄົວລາວ 33 ປີ ແລະ ແຂວງແຫ່ງສະເໜ່ ໂດຍການເປັນເຈົ້າການຂອງສະມາຄົມນັກທຸລະກິດແມ່ຍິງແຂວງສະຫວັນນະເຂດ. ນອກຈາກນັ້ນ, ເນື່ອງຈາກວ່າທາງຜູ້ລ້ຽງໝູທີ່ຊາວບ້ານໂພນໂຮມ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ລ້ຽງໝູ ແລະ ມີອາຫານແປຮູບຈາກຜະລິດຕະພັນໝູເກີນຄວາມຕ້ອງການຂອງແຂວງ. ທາງຄະນະຈັດຕັ້ງງານຂອງພວກເຮົາໄດ້ຮັບການຊີ້ນຳຂອງທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຈຶ່ງໄດ້ສະເໜີພາກສ່ວນທີ່ກ່ຽວຂ້ອງໃຫ້ນຳມາຈຳໜ່າຍຊີ້ນໝູແປຮູບໃນງານຂອງພວກເຮົາ. ພ້ອມກັນນີ້ຍັງມີອາຫານລາວເອກະລັກຈາກນະຄອນຫຼວງພະບາງ, ແຂວງຕ່າງໆ, ຮ້ານອາຫານພື້ນເມືອງລາວ ທີ່ໂຄສະນາໂດ່ງດັງໃນສື່ອອນລາຍ. ທີ່ຂາດບໍ່ໄດ້ກໍຄືບັນດາຮ້ານຂອງຄູ່ຮ່ວມຍຸດທະສາດ, ບໍລິສັດເບຍລາວຈຳກັດ, ກຸ່ມບໍລິສັດດາວເຮືອງຈຳກັດ ແລະ ຜູ້ສະໜັບສະໜູນງານ ແລະ ສະມາຊິກຂອງພວກເຮົາ. ພິເສດໃນໄລຍະດຽວກັນ, ສະມາຄົມນັກທຸລະກິດແມ່ຍິງຍັງຈະຈັດກອງປະຊຸມ Aven Board Meeting ຄັ້ງທຳອິດ ທີ່ລາວເຮົາເປັນປະທານ Aven ເຄືອຂ່າຍຜູ້ປະກອບການແມ່ຍິງອາຊຽນ. ໃນປີນີ້ຄາດຄະເນວ່າຈະມີເມັດເງິນໝູນວຽນປະມານ 10 ຕື້ກວ່າກີບ, ທຽບໃສ່ປີກາຍແມ່ນ 8 ຕື້ກີບ. ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະປະທານຈັດງານເທດສະການອາຫານລາວປີ 2026 ແລະ ທັງເປັນປະທານສະມາຄົມນັກທຸລະກິດແມ່ຍິງຂອງພວກເຮົາ ຂໍຍິນດີຕ້ອນຮັບທຸກທ່ານເຂົ້າສູ່ພິທີຖະແຫຼງຂ່າວງານເທດສະການອາຫານລາວປີ 2026 ມື້ນີ້ ປະຈຳປີ 2026 ນີ້ ດ້ວຍຈຸດປະສົງດັ່ງນີ້ ເພື່ອເປັນການຄຳນັບຊົມເຊີຍ ແລະ ສຳເລັດຜົນຂອງກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວຄັ້ງທີ 12 ແລະ ໂຄສະນາວັດທະນະທຳດ້ານອາຫານລາວໃຫ້ເຊື່ອມສານກັບວິຖີຊີວິດຂອງປະຊາຄົມອາຊຽນ. ໃນຖານະທີ່ສະມາຄົມນັກທຸລະກິດແມ່ຍິງລາວຂອງພວກເຮົາເປັນປະທານເຄືອຂ່າຍຜູ້ປະກອບການແມ່ຍິງອາຊຽນ ຫຼື ເອີ້ນເປັນພາສາອັງກິດວ່າ Aven ເນາະ ໃນປີ 2026 ແລະ 2027 ນີ້. ທີສອງ ເພື່ອສືບຕໍ່ອະນຸລັກສົ່ງເສີມອາຫານທີ່ເປັນເອກະລັກຂອງລາວໃນທ້ອງຖິ່ນຕ່າງໆ ໂດຍສະເພາະອາຫານປະເພດລາບລາວ. ເພາະໃນປີ 2025 ທີ່ຜ່ານມາ, ສະມາຄົມນັກທຸລະກິດແມ່ຍິງຂອງພວກເຮົາໄດ້ເປັນເຈົ້າການສະເໜີຂໍເອົາລາບລາວເປັນມໍລະດົກທາງດ້ານອາຫານ ໂດຍຜ່ານທາງກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ໃຫ້ສະມາຊິກເຜີຍແຜ່ໃນການສົ່ງອອກສູ່ປະຊາຄົມອາຊຽນໄດ້. ສາມ ເພື່ອເປັນບ່ອນໂຄສະນາ ແລະ ຈຳໜ່າຍຜະລິດຕະພັນທາງດ້ານສະບຽງອາຫານຂອງຜູ້ປະກອບການຂະໜາດນ້ອຍ, ຂະໜາດກາງ ແລະ ລັດວິສາຫະກິດ, ທັງເປັນບ່ອນລະບາຍສິນຄ້າທີ່ລົ້ນຕະຫຼາດ ໃຫ້ທຸກພາກສ່ວນຊ່ວຍກັນຊື້ ແລະ ໃຫ້ການສະໜັບສະໜູນກັນຢ່າງຕໍ່ເນື່ອງ ແລະ ເປັນບ່ອນໂຄສະນາ ແລະ ສົ່ງເສີມທຸລະກິດອາຫານລາວໃຫ້ເປັນທີ່ຍອມຮັບ. ການບໍລິໂພກອາຫານລາວແມ່ນສະອາດ, ປອດໄພ, ພາຍໃຕ້ຄຳຂວັນຂອງປີນີ້ຄື ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ງານເທດສະການອາຫານລາວເປັນຕະຫຼາດນັດລະດັບຊາດ ເພື່ອໃຫ້ຜູ້ປະກອບການແມ່ຍິງ ແລະ ຄອບຄົວໄດ້ຈຳໜ່າຍຜົນຜະລິດກະສິກຳ, ຫັດຖະກຳ ແລະ ໂຄສະນາຍີ່ຫໍ້ຄຸນນະພາບຂອງຕົນ. ຜູ້ບໍລິໂພກສາມາດຈັບຈ່າຍຊື້ຂາຍດ້ວຍຄວາມໝັ້ນໃຈ. ງານເທດສະການອາຫານລາວປີ 2026 ນີ້ຈະເປີດຂຶ້ນໃນວັນທີ 26 ຫາວັນທີ 30 ເດືອນມັງກອນ ກໍຄືເດືອນນີ້ເນາະ ທີ່ສວນເຈົ້າອະນຸວົງແຄມຂອງ ດັ່ງທີ່ເຄີຍປະຕິບັດມາທຸກປີເນາະ. ໃນງານເທດສະການປີນີ້ ພວກເຮົາຈັດແບບເປີດກວ້າງ ໂດຍອະນຸຍາດໃຫ້ມີອາຫານລາວແບບພື້ນບ້ານ, ອາຫານລາວປະຍຸກ ແລະ ອາຫານນານາຊາດຈຳນວນໜຶ່ງມາວາງຂາຍເຖິງ 180 ຮ້ານ. ໃນນັ້ນຈະມີຈຳລອງເຮືອນຄົວລາວບູຮານ ຈາກປະສົບການຈິງຂອງຮ້ານອາຫານຄົວລາວ 33 ປີ ແລະ ແຂວງແຫ່ງສະເໜ່ ໂດຍການເປັນເຈົ້າພາບຂອງສະມາຄົມນັກທຸລະກິດແມ່ຍິງແຂວງສະຫວັນນະເຂດ. ນອກນັ້ນ, ເນື່ອງຈາກວ່າທາງປີນີ້ ທາງຜູ້ລ້ຽງໝູຂອງຊາວບ້ານໂພນໂຮມ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ລ້ຽງໝູ ແລະ ມີອາຫານແປຮູບຈາກຜະລິດຕະພັນໝູເກີນຄວາມຕ້ອງການຂອງແຂວງ. ທາງຄະນະຈັດງານຂອງພວກເຮົາ ໄດ້ຮັບການຊີ້ນຳຈາກທ່ານລັດຖະມົນຕີຂອງກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ສະເໜີພາກສ່ວນກ່ຽວຂ້ອງໃຫ້ນຳມາຈຳໜ່າຍຊີ້ນໝູແປຮູບໃນງານຂອງພວກເຮົາ. ນອກນັ້ນຍັງມີຫຼາກຫຼາຍກິດຈະກຳໃນງານຄື ຕົບແຕ່ງເຮືອນຄົວລາວບູຮານ ເປັນບ່ອນອະນຸລັກ ແລະ ເຜີຍແຜ່ວັດທະນະທຳ, ວິຖີຊີວິດ, ການຕົບແຕ່ງເຮືອນຄົວ, ອາຫານເອກະລັກທີ່ສາມາດແຕ່ງກິນແບບລາວໆ ເພື່ອໃຫ້ແຂກທ່ຽວຊົມຕົບແຕ່ງແຂວງແຫ່ງສະເໜ່ຂອງງານຈາກແຂວງສະຫວັນນະເຂດ ກ່ຽວກັບການອະນຸລັກ ແລະ ເຜີຍແຜ່ວິຖີຊີວິດຂອງເຜົ່າຕ່າງໆ ໃນພາກກາງຂອງລາວ ສູ່ສາຍຕາຊາວອາຊຽນທີ່ມາທ່ຽວປະເທດລາວ, ສາທິດການຕຳໝາກຫຸ່ງຈາກແມ່ຄົວຕົວຈິ້ວ, ຫຼານນ້ອຍເຍົາວະຊົນໂຮງຮຽນຕ່າງໆ, ສາທິດການປຸງແຕ່ງໝ່ຳຊີ້ນຈາກແຂວງສະຫວັນນະເຂດ, ສະແດງສິລະປະຫຼານນ້ອຍໃນມື້ເປີດງານ, ເດີນແບບໃນຊຸດລາວຈາກຫຼານນ້ອຍເຍົາວະຊົນ ແລະ ສິລະປິນນັກຮ້ອງຈາກຄ້າຍເພງສະຫຼັບກັນໃນແຕ່ລະຄ່ຳຄືນ, ວາງສະແດງ ແລະ ຂາຍອາຫານລາວເອກະລັກ 18 ແຂວງ ແລະ ອາຫານລາວປະຍຸກທົ່ວໄປ, ມີການບໍລິການຂອງທະນາຄານ ແລະ ໃຫ້ຄວາມຮູ້ທາງດ້ານການເງິນ, ການຕະຫຼາດໃນການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ ແລະ ກາງ ແລະ ຈຸລະວິສາຫະກິດ. ນອກຈາກນັ້ນ, ຍັງມີການໄລຟ໌ສົດທັງ 5 ວັນເປັນປົກກະຕິ.